ພໍຕັດອອກແລ້ວ ຍຸງ ຫຼືວ່າມະແລງກໍຊິບໍ່ມີລະພີ່ນ້ອງ ມັນແປນໆ ມັນສາດຫູສາດຕາ ໜ້າບ້ານໜ້າເຮືອນລາວ ມັນກະແມງໄມ້ແມງຕອກກໍຊິບໍ່ມີລະພີ່ນ້ອງເອີຍເນາະ. ໂອ້ ດຸຂະໜາດ. ເອົ້າ ບ່າວເຄີຍຫຼ້າເອີຍ ເພິ່ນຂຽນແບບນີ້ໃຫ້ຊັດເຈນໄດ້ນີ້. ລ້າງໃຫ້ເດີ ຂີ້ຊື້ຫຼາຍ. ໂອ້ຍ ພາກັນຂີ້ເດີ ລ້າງໃຫ້ເດີ. ມື້ເນາະນ້ອງຊອນເນາະ ນ້ຳຈະແຫ້ງບໍ່ມື້ອື່ນ ພາກັນລ້າງບໍ່? ແບບນີ້ເລີຍ. ຮະ? ບໍ່ໄດ້ສະບາຍ. ສະບາຍໃຈບໍ່? ໄຫວບໍ່? ໄຫວ. ທາງໃດ? ແບກທາງໃດ? ແບກທາງນີ້. ເອົ້າ ອຸ້ມລູກຜູກເຕົ້າມາໃສນ້ອງອອນ? ສະບາຍດີ. ສະບາຍດີ. ມາສັກຢາລູກເຮົາ. ສັກຢາລູກ. ອໍ ໄປສັກຢູ່ໃສນີ້? ໄປສັກສຸກສາລາມາ. ຢູ່ສຸກສາລານີ້? ໂດຍ. ອໍ ສຸກສາລາບ້ານດົງນີ້ ມາສັກຢູ່ບ້ານເຮົາ. ເປັນຫຍັງຄືໄປສັກຢາ? ລາວມາສັກ ມາສັກຊື່ໆ. ອໍ ສັກຢາເດັກນ້ອຍນະບໍ່? ໂດຍ. ເອີ ແມ່ນແຫຼະ ເພາະວ່າຢູ່ບ້ານ ແຕ່ລະໝູ່ບ້ານພີ່ນ້ອງ ໂອ້ຍ ໜ້າຕາສົດໃສກໍວ່າຢູ່ນີ້ ໜ້າຕາສົດໃສປານນີ້ ສັກຢາເຮັດຫຍັງ? ລາວມາສັກ ໝໍເພິ່ນມາ ເພິ່ນມາສັກຢູ່ໂຮງຮຽນນີ້ບໍ່? ບໍ່ ສັກຢູ່ເຮືອນ. ເອົາຢູ່ເຮືອນພໍ່ບ້ານນີ້ບໍ່? ໂດຍ. ສັກຟຣີ? ສັກແທນ. ບໍ່ສັກ ບໍ່ໄດ້ເສຍເງິນຕິ? ບໍ່ໄດ້ເສຍເງິນ ສັກຊື່ໆ. ເອີ ດີແລ້ວເນາະ ເພິ່ນມາສັກຢາເດັກນ້ອຍພີ່ນ້ອງເອີຍ. ເອີ ຄືເຫັນຂີ່ລົດຈັກມາເມື່ອກີ້ນີ້ ມາແຕ່ໃສ? ເຮົາມາເອົາຟືນ. ໄປເອົາຟືນ. ໂດຍ. ເອົາ ລາວຫາຍໃຈຄືອາກເນາະ. ໂດຍ ເຈັບຄໍ. ບໍ່ລູກ ເອີ ວ່າແນມເຫັນແລ້ວບໍ່ນີ້ ຮະ? ເຫັນແລ້ວ. ບໍ່ ນ້ອງວັນໃໝ່ ແນມເຫັນແລ້ວບໍ່ນີ້ບໍ່? ເຮົາມາສັກ. ເອີ ຍິ້ມ ແນມເຫັນແລ້ວບໍ່ນີ້ບໍ່? ແນມເຫັນແລ້ວບໍ່ນີ້ບໍ່? ບໍ່ ມາສັກລາວເວົ້າ ເຈົ້າບໍ່ມີບໍ່ປ໋ອງແຊມພູ? ເຮົາວ່າບໍ່ມີ. ເອີ ເອີ ລາວຖາມແຕ່ເຊົ້ານີ້ ລາວໃຫ້ມາກວດຢູ່ໂຮງໝໍບ້ານດົງນີ້. ເອີ ເຮົາບໍ່ມີປ໋ອງ ເຂົາໃຫ້ເມືອ. ເຮົາບໍ່ມີປ໋ອງແຊມພູ. ເປັນຈັ່ງໃດ? ເອີ ອ້າຍວ່າຢາກຖາມຢູ່ວ່າ ເອີ ໃຫ້ເຮັດ ໃຫ້ຖາມເພິ່ນແລ່ນເຮັດສຳມະໂນຄົວນີ້ ຍັງບໍ່ໄດ້ຖາມບໍ່? ເຮົາຖາມແລ້ວ. ເພິ່ນວ່າຈັ່ງໃດ? ເຂົາເວົ້າ ຍັງຖ້າເຂົາເຮັດຄົນໃນບ້ານກ່ອນ ຄັນເຮົາມີເງິນ ເຮົາເຮັດຜູ້ດຽວກໍໄດ້. ເທົ່າໃດ? ຖາມເພິ່ນເດີ. ໂດຍ. ລອງຖາມເບິ່ງ ຖ້າວ່າເຈົ້າເຮັດຜູ້ດຽວແລ້ວເບິດນີ້ ເຮັດສຳມະໂນຄົວນີ້ເທົ່າໃດ? ໂດຍ. ເດີ. ໂດຍ. ເພາະວ່າມີເງິນທາງແມ່ເພິ່ນປະໄວ້ນຳບ່າວບຸນຢູ່ເນາະ. ເຂົາມີປ໋ອງແຊມພູ ເຂົາຈົດໝົດແລ້ວ. ເຮົາເມືອ ກັບເມືອ ເຮົາໄປຈົດແລ້ວ ເຂົາເວົ້າເຈົ້າມີປ໋ອງແຊມພູເມືອເດີ. ວ່າເຮົາຊິໄປຖາມເຮັດປຶ້ມສຳມະໂນຄົວ ຖາມຢູ່ໃສ? ເຮັດຢູ່ໃສ? ໄປຖາມຢູ່ບ້ານດົງ. ຢູ່ບ້ານດົງເນາະ. ໂດຍ. ໄປຖາມເດີ ເດີ ໃຫ້ແມ່ນ້ອງເອິງພາໄປເດີ. ໂດຍ. ວ່າເຮັດສຳມະໂນຄົວໄວ້ ເວລາໄປຄລີນິກຄລີຫຍັງ ໄປໂຮງໝໍກະ ເອີຍ ຫົວພີ່ນ້ອງເອີຍ ເຫັນບໍ່? ເວລາໄປຫັ້ນໄປນີ້ ໄປໂຮງໝໍມັນຈັ່ງບໍ່ເສຍເງິນຫຼາຍ ເນາະ ມີສຳມະໂນຫຍັງຮຽບຮ້ອຍເບິດ. ໄປຖາມເບິ່ງວ່າເບິດເທົ່າໃດເດີ. ໂດຍ. ໂອ້ ມີງົບຢູ່ຈຳນວນໜຶ່ງພີ່ນ້ອງເອີຍເນາະ ຖ້າມັນບໍ່ແພງເກີນງົບກະຊິລອງເຮັດໃຫ້ນ້ອງເພິ່ນເນາະ ໃຫ້ເພິ່ນແລ່ນເຮັດໄວ້ສຳມະໂນ ກະບໍ່ມີ ຄົນບໍ່ມີສຳມະໂນຄົວນີ້ບໍ່ໄດ້ໃດເນາະ ຕ້ອງມີ ໂດຍ ແຈ້ງໃບສຳມະໂນຫຍັງຮຽບຮ້ອຍໄດ໋ພີ່ນ້ອງເອີຍເນາະ. ຄືນ້ອງສອນນີ້ກະຍັງບໍ່ມີຈັກ ນ້ອງສອນ. ໂດຍ. ບໍ່ມີຄືກັນ. ບໍ່ ວັນໃໝ່ ວັນໃໝ່ຄືອາລົມດີແທ້ມື້ນີ້ຮະ? ນ້າບ່າວຊື້ເຂົ້າມາໃຫ້ແລ້ວເດີ. ໂດຍ. ເຂົ້າຊີຣີແລັກນະ ສອງກ່ອງ ແມ່ໃຈດີເພິ່ນຝາກເງິນມາແລ້ວ. ໂດຍ. ກັບເຂົ້າສານກະສອບໜຶ່ງເດີ. ໂດຍ. ແມ່ໃຈດີເພິ່ນຢູ່ທາງຝັ່ງໄທ ໃຫ້ເພິ່ນໂອນເງິນມາແລ້ວເດີ. ບັດນັ້ນນ້າບ່າວຊິເອົາໄປໃຫ້ເດີ ກັບຂະໜົມເດີ. ເຫັນບໍ່? ເຂົ້າຍັງລົດ ຍັງຢູ່ລົດລຸງຈັນຢູ່ພີ່ນ້ອງເອີຍເນາະ. ລຸງຈັນຍັງໄປເຮືອນນ້ອງທານ້ອງມາຢູ່ ຖ້າເພິ່ນກັບຄືນມາ ແລ້ວກະຊິເອົາເຂົ້າໄປໃຫ້ເດີ. ໂດຍ. ຊ່ວງຖ້າກ່ອນຈັກໜ່ອຍເນາະ. ໂດຍ. ມື້ວານກະມອບເຂົ້າເພິ່ນຢູ່ ມີອີກແມ່ທ່ານໜຶ່ງກະຊ່ອຍເຂົ້ານ້ອງເພິ່ນອີກພີ່ນ້ອງເອີຍເນາະ. ໂດຍ. ເຮົາດີແລ້ວເປັນໄຂ້ ມື້ວານນີ້ເຮົາໄປສອນ ໄປສອນປາ. ເຮົາໄດ້ກະປູຫຼາຍ ເຮົາໄດ້. ບໍ່? ໂດຍ. ມາເຮັດແນວໃດກິນບາດນີ້? ເຮົາຂາຍ. ເຮົາໄປສອນຫ້ວຍສຸກ ຫ້ວຍນ້ຳເຊ ໃກ້ຫ້ວຍນ້ຳເຊ. ເຮົາໄປກັບແມ່ນ້ອງເອິງ. ໂອ້ ແມ່ນ້ອງເອິງເພິ່ນຂີ່ລົດແຂງຢູ່ເນາະ ຂີ່ລົດເກັ່ງຢູ່ພີ່ນ້ອງເອີຍ. ເຮົາບໍ່ເກັ່ງ. ເຮົາຄືຄ່ອຍ ເຈົ້າຍັງບໍ່ເກັ່ງ ຂັບລົດກໍບໍ່ພາໄປໄກ ອັນຕະລາຍ ເຫັນບໍ່? ພອນໃໝ່ ຫິວເຂົ້າຢູ່ບໍ່? ກິນແລ້ວ ກັບຊື້ມຸ້ງ ມຸ້ງແດ່ ມຸ້ງຄວບ ມຸ້ງເດັກນ້ອຍຫັ້ນນະພີ່ນ້ອງເອີຍເນາະ ມຸ້ງຄວບເນາະ. ເວລາເພິ່ນນອນຍາມກາງວຽງເວັນກະເອົາມຸ້ງງຸ້ມໄວ້ ຍຸງກໍບໍ່ກັດເພິ່ນເດີ. ຢູ່ນຳລົດລຸງຈັນຢູ່ພີ່ນ້ອງ ຈັກໜ່ອຍເອົາມາເນາະ. ກິນເຂົ້າກັບຫຍັງເວັນນີ້? ກະປູ ໜໍ່ໄມ້. ເຫັນໄປແກ່ຟືນມາ ປ້າ ແລ້ວກະມື້ວານນີ້ບອກເຫັນຈະໄປສອນແມ່ນບໍ່? ໂດຍ ມື້ວານນີ້ ຕອນແລງໆ ພີ່ນ້ອງ ແມ່ນ້ອງເອິງໄດ້ມີແຕ່ກະປູ. ໂດຍ ພໍດີບຸນຂີ່ລົດກຳລັງຊິໄປບ້ານນ້ອງອັນນ່າ ທານ້ອງມາຍ ກໍເລີຍເຫັນເພິ່ນມາແຕ່ສອນພີ່ນ້ອງເອີຍ. ໂອ້ຍ ອາລົມດີຂະໜາດນີ້ ຍິ້ມເປີດໆ ຊິໄດ້ກິນເຂົ້າລະ ຮະ? ໂອ້ຍເນາະ ເອົາ ເມືອຖ້າຢູ່ເຮືອນເດີຊະເດີ. ໂດຍ ດຽວບ່າວຈັນມາລະຊິເອົາເຂົ້າໄປໃຫ້ເດີ. ໂດຍ ໄປ ເມືອຖ້າຢູ່ເຮືອນໄປ. ເອົາ ພີ່ນ້ອງເອີຍເນາະ ກະນ້ອງອອນ ພີ່ນ້ອງ ພາລູກໄປສັກຢາເນາະ. ດຽວຈັກໜ່ອຍບຸນກໍຊິເອົາເຂົ້າຊີຣີແລັກສອງກ່ອງ ແລ້ວກະເຂົ້າສານໜຶ່ງກະສອບ ຫຼືວ່າ 50 ກິໂລ ພີ່ນ້ອງເອີຍ ແລ້ວກະມຸ້ງເນາະ ແລ້ວກະເຂົ້າຕົ້ມຂະໜົມ ເຫຼືອຈາກຊື້ຫັ້ນກໍຊື້ເຂົ້າຕົ້ມຂະໜົມໄປຝາກເພິ່ນ ພີ່ນ້ອງເອີຍເນາະ. ເອົາ ດຽວຈັ່ງໄປຫາເພິ່ນຢູ່ເຮືອນອີກຄັ້ງໜຶ່ງ ພີ່ນ້ອງເອີຍເນາະ. ນ້ອງຊອນກໍໄປອັນນັ້ນແລ້ວ ພີ່ນ້ອງເອີຍ ໄປເສຍຫຍ້າ ໄປຕັດຫຍ້າສວນແລ້ວ ພີ່ນ້ອງເອີຍເນາະ. ຢູ່ກັບບ່າວບຸນບ້ານປ່າ ພີ່ນ້ອງເອີຍເນາະ. ເອົາ ລໍຖ້າເພິ່ນລຸງຈັນມາກ່ອນ ຈັ່ງຊິໄປມອບໃຫ້ເພິ່ນເດີ ພີ່ນ້ອງເອີຍເນາະ. ເພິ່ນເອົາລົດຊິງກັບມາປະວັນນີ້ ພີ່ນ້ອງເອີຍເນາະ. ສ່ວນເຄື່ອງຂອງເພິ່ນກໍລົງມາແລ້ວບໍ່ ນ້ອງຊອນ? ເພິ່ນໄປຈັດໄວ້ຊື່ໆເນາະ. ເອົາລົງມາກໍບໍ່ຍາກດອກ ປ້ອນລົງນີ້ ພີ່ນ້ອງເອີຍເນາະ. ແມ່ນອາວຸນຊື້ແຜ່ນລຽບມາກໍຊິໃຫ້ຊ່າງເພິ່ນປິດບ່ອນນີ້ໄວ້ໃຫ້ ບໍ່ໃຫ້ຝົນພະລົງມາ. ເອົາ ມື້ອື່ນກະຊິໄດ້ເບິ່ງສັງກະສີໃໝ່ເນາະ. ແຜ່ນອາລູຊິງຢ່າງໜາເລີຍ ພີ່ນ້ອງ ສັ່ງມາໃຫ້ນ້ອງຊອນເພິ່ນ. ດຽວມື້ອື່ນຈັ່ງລຸ້ນຊົມນຳກັນເນາະ ການມື້ຮື້ຖອນເນາະ ຮື້ຖອນສັງກະສີເຮືອນນ້ອງຊອນເນາະ. ຊິເກັບໄວ້ແຖວນີ້ລະ ພີ່ນ້ອງເອີຍເນາະ ມັນຈັ່ງບໍ່ເກະກະເນາະ ໄວ້ແຖວນີ້. ແລ້ວກະຕົວໃດສັງກະສີດີກະຊິໃຫ້ນ້ອງຊອນເພິ່ນມາມຸງບ່ອນນີ້ໄວ້ ບ່ອນອາບນ້ຳອາບໃນ ພີ່ນ້ອງເອີຍ. ແລ້ວກະໄວ້ເຮັດບ່ອນດັງຟືນດັງໄຟເຮືອນຄົວລາວແດ່ ທາງໜ້າເຮືອນຄົວ ພີ່ນ້ອງເອີຍ ທາງໜ້າຫ້ອງນອນນ້ອງຊອນພຸ້ນລະ ພີ່ນ້ອງເນາະ. ເຮັດໄວ້ບ່ອນອາບນ້ຳ ເວລາຄົນກາຍໄປກາຍມາກະພໍໄດ້ບໍ່ໃຫ້ຄົນເຫັນເວລາອາບນ້ຳ ພີ່ນ້ອງເອີຍເນາະ. ນ້ອງຊອນເພິ່ນກະໄດ້ຄືກັບບ່າວເຄີຍຫຼາຍເພິ່ນເນາະ. ເອົາຊະ ໂອເຄ ພີ່ນ້ອງເອີຍເນາະ ລໍຖ້າທາງລຸງຈັນມາກ່ອນ ແລ້ວກໍຊິໄປມອບເຂົ້າສານໃຫ້ກັບຄອບຄົວນ້ອງອອນນຳກັນ ພີ່ນ້ອງເອີຍເນາະ. ເອົາ ອຸ້ມລູກຜູກເຕົ້າມາໃສນ້ອງອອນ? ສະບາຍດີ ສະບາຍດີ. ມາສັກຢາລູກເຮົາ. ສັກຢາລູກ? ອໍ ໄປສັກຢູ່ໃສນີ້? ໄປສັກສຸກສາລາມາ. ຢູ່ສຸກສາລານີ້? ໂດຍ. ອໍ ສຸກສາລາບ້ານດົງນີ້ ມາສັກຢູ່ບ້ານເຮົາ. ເປັນຫຍັງຄືໄປສັກຢາ? ລາວມາສັກ ມາສັກຊື່ໆ. ອໍ ສັກຢາເດັກນ້ອຍນະບໍ່? ໂດຍ. ເອີ ແມ່ນແຫຼະ ເພາະວ່າຢູ່ບ້ານ ແຕ່ລະໝູ່ບ້ານພີ່ນ້ອງ ໂອ້ຍ ໜ້າຕາສົດໃສກໍວ່າຢູ່ນີ້ ໜ້າຕາສົດໃສປານນີ້ ສັກຢາເຮັດຫຍັງ? ລາວມາສັກ ໝໍເພິ່ນມາ ເພິ່ນມາສັກຢູ່ໂຮງຮຽນນີ້ບໍ່? ບໍ່ ສັກຢູ່ເຮືອນ. ເອົາຢູ່ເຮືອນພໍ່ບ້ານນີ້ບໍ່? ໂດຍ. ສັກຟຣີ? ສັກແທນ. ບໍ່ສັກ ບໍ່ໄດ້ເສຍເງິນຕິ? ບໍ່ໄດ້ເສຍເງິນ ສັກຊື່ໆ. ດີແລ້ວເນາະ ເພິ່ນມາສັກຢາເດັກນ້ອຍພີ່ນ້ອງເອີຍ. ເອີ ຄືເຫັນຂີ່ລົດຈັກມາເມື່ອກີ້ນີ້ ມາແຕ່ໃສ? ເຮົາມາເອົາຟືນ. ໄປເອົາຟືນ? ໂດຍ. ເອົາ ລາວຫາຍໃຈຄືອາກເນາະ. ໂດຍ ເຈັບຄໍ. ບໍ່ລູກ ວ່າ ແນມເຫັນແລ້ວບໍ່ນີ້ ຮະ? ເຫັນແລ້ວ. ບໍ່ ນ້ອງວັນໃໝ່ ແນມເຫັນແລ້ວບໍ່ນີ້ບໍ່? ເອົາມາສັກ. ເອີ ຍິ້ມ ແນມເຫັນແລ້ວບໍ່ນີ້ບໍ່? ແນມເຫັນແລ້ວບໍ່ນີ້ບໍ່? ບໍ່ ເອົາມາສັກແລ້ວເວົ້າ ເຈົ້າບໍ່ມີບໍ່ປ້ອງສຳຄົວ? ເຮົາວ່າບໍ່ມີ. ເອີ ເອີ ລາວຖາມແຕ່ເຊົ້ານີ້ ລາວໃຫ້ມາກວດຢູ່ໂຮງໝໍດົງນີ້. ເອີ ເຮົາບໍ່ມີປຶ້ມ ເຮົາໃຫ້ ເຂົາໃຫ້ເມືອ. ເຂົາກໍມີປຶ້ມສຳຄົວ. ເປັນຈັ່ງໃດ? ເອີ ອ້າຍວ່າຢາກໃຫ້ ຢາກຖາມຢູ່ວ່າ ເອີ ໃຫ້ເຮັດ ໃຫ້ຖາມເພິ່ນແລ່ນເຮັດສຳມະໂນຄົວນີ້ ຍັງບໍ່ໄດ້ຖາມບໍ່? ເຮົາຖາມແລ້ວ. ເພິ່ນວ່າແນວໃດ? ເຂົາເວົ້າ ຍັງຖ້າເຂົາເຮັດຄົນໃນບ້ານກ່ອນ ຄັນເຮົາມີເງິນ ເຮົາເຮັດຜູ້ດຽວກໍໄດ້. ເທົ່າໃດ? ຖາມເພິ່ນເດີ. ໂດຍ. ລອງຖາມເບິ່ງ ຖ້າວ່າເຈົ້າເຮັດຜູ້ດຽວແລ້ວເບິດນີ້ ເຮັດສຳມະໂນຄົວນີ້ເທົ່າໃດ? ໂດຍ. ເດີ. ໂດຍ. ເພາະວ່າມີເງິນທາງແມ່ເພິ່ນປະໄວ້ນຳບ່າວບຸນຢູ່ເນາະ. ເຂົາມີປຶ້ມສຳມະໂນຄົວ ເຂົາຈົດໝົດແລ້ວ. ເຮົາເມືອ ກັບເມືອ ເຮົາໄປຈົດແລ້ວ ເຂົາວ່າເຈົ້າມີປຶ້ມສຳມະໂນຄົວເມືອເດີ. ວ່າເຮົາຊິໄປຖາມເຮັດປຶ້ມສຳມະໂນຄົວ ຖາມຢູ່ໃສ? ເຮັດຢູ່ໃສ? ໄປຖາມຢູ່ບ້ານດົງ. ຢູ່ບ້ານດົງເນາະ. ໂດຍ. ໄປຖາມເດີ ເດີ ໃຫ້ແມ່ນ້ອງເອິງພາໄປເດີ. ໂດຍ. ວ່າເຮັດສຳມະໂນຄົວໄວ້ ເວລາໄປຄລີນິກ ອີຫຍັງ ໄປໂຮງໝໍກະ ເອີຍ ຫົວ ພີ່ນ້ອງເອີຍ ເຫັນບໍ່? ເວລາໄປຫັ້ນໄປນີ້ ໄປໂຮງໝໍມັນຈັ່ງບໍ່ເສຍເງິນຫຼາຍ ມີສຳມະໂນຫຍັງຮຽບຮ້ອຍເບິດ. ໄປຖາມເບິ່ງວ່າເບິດເທົ່າໃດເດີ. ໂດຍ. ໂອ້ ມີງົບຢູ່ຈຳນວນໜຶ່ງພີ່ນ້ອງເອີຍເນາະ ຖ້າມັນບໍ່ແພງເກີນງົບກະຊິລອງເຮັດໃຫ້ນ້ອງເພິ່ນເນາະ ໃຫ້ເພິ່ນແລ່ນເຮັດໄວ້ສຳມະໂນ ກະບໍ່ມີ ຄົນບໍ່ມີສຳມະໂນຄົວນີ້ບໍ່ໄດ້ໃດເນາະ ຕ້ອງມີ ໂດຍ ແຈ້ງໃບສຳມະໂນຫຍັງຮຽບຮ້ອຍໃດພີ່ນ້ອງເອີຍເນາະ. ຄືນ້ອງສອນນີ້ກະຍັງບໍ່ມີຈັກ ນ້ອງສອນ. ໂດຍ. ບໍ່ມີຄືກັນ. ບໍ່ ວັນໃໝ່ ວັນໃໝ່ຄືອາລົມດີແທ້ມື້ນີ້ຮະ? ນ້າບ່າວຊື້ເຂົ້າມາໃຫ້ແລ້ວເດີ. ໂດຍ. ເຂົ້າຊີຣີແລັກນະ ສອງກ່ອງ ແມ່ໃຈດີເພິ່ນຝາກເງິນມາແລ້ວ. ໂດຍ. ກັບເຂົ້າສານກະສອບໜຶ່ງເດີ. ໂດຍ. ແມ່ໃຈດີເພິ່ນຢູ່ທາງຝັ່ງໄທ ເພິ່ນໂອນເງິນມາແລ້ວເດີ. ບັດນັ້ນນ້າບ່າວຈະເອົາໄປໃຫ້ເດີ ກັບຂະໜົມເດີ. ເຫັນບໍ່? ເຂົ້າຍັງລົດນຳຢູ່ ລົດລຸງຈັນຢູ່ພີ່ນ້ອງເອີຍເນາະ. ລຸງຈັນຍັງໄປເຮືອນນ້ອງທານ້ອງມາຢູ່ ຖ້າເພິ່ນກັບຄືນມາ ແລ້ວກະຊິເອົາເຂົ້າໄປໃຫ້ເດີ. ໂດຍ. ຊ່ວງຖ້າກ່ອນຈັກໜ່ອຍເນາະ. ໂດຍ. ມື້ວານກະມອບເຂົ້າເພິ່ນຢູ່ ມີອີກແມ່ທ່ານໜຶ່ງກະຊ່ອຍເຂົ້ານ້ອງເພິ່ນອີກພີ່ນ້ອງເອີຍເນາະ. ໂດຍ. ເຮົາດີແລ້ວເປັນໄຂ້ ມື້ວານນີ້ເຮົາໄປສອນ ໄປສອນປາ. ເຮົາໄດ້ກະປູຫຼາຍ ເຮົາໄດ້. ບໍ່? ໂດຍ. ມາເຮັດແນວໃດກິນບາດນີ້? ເຮົາຂາຍ. ເຮົາໄປສອນຫ້ວຍສຸກ ຫ້ວຍນ້ຳເຊ ໃກ້ຫ້ວຍນ້ຳເຊ. ເຮົາໄປກັບແມ່ນ້ອງເອິງ. ເຮົາ ໂອ້ ແມ່ນ້ອງເອິງເພິ່ນຂີ່ລົດແຂງຢູ່ເນາະ ຂີ່ລົດເກັ່ງຢູ່ພີ່ນ້ອງເອີຍ. ເຮົາບໍ່ເກັ່ງ. ເຮົາຄືຄ່ອຍ ເຈົ້າຍັງບໍ່ເກັ່ງ ຂັບລົດກໍບໍ່ພາໄປໄກ ອັນຕະລາຍ. ເຫັນບໍ່ ພອນໃໝ່ ຫິວເຂົ້າຢູ່ບໍ່? ກິນແລ້ວ ກັບຊື້ມຸ້ງ ເອີ ມຸ້ງແດ່ ມຸ້ງຄວບ ມຸ້ງເດັກນ້ອຍຫັ້ນນະພີ່ນ້ອງເອີຍເນາະ ມຸ້ງຄວບເນາະ. ເວລາເພິ່ນນອນຍາມກາງວຽງເວັນກະເອົາມຸ້ງງຸ້ມໄວ້ ຍຸງກໍບໍ່ກັດເພິ່ນເດີ. ຢູ່ນຳລົດລຸງຈັນຢູ່ພີ່ນ້ອງ ຈັກໜ່ອຍເອົາມາເນາະ. ກິນເຂົ້າກັບຫຍັງເວັນນີ້? ກະປູ ໜໍ່ໄມ້. ເຫັນແຕ່ແກ່ພື້ນມາ ປ້າ ແລ້ວກະມື້ວານນີ້ບອກເຫັນຈະໄປສອນແມ່ນບໍ່? ໂດຍ ມື້ວານນີ້ ຕອນແລງໆ ພີ່ນ້ອງ ແມ່ນ້ອງເອິງໄດ້ມີແຕ່ກະປູ. ໂດຍ. ພໍດີບຸນຂີ່ລົດກຳລັງຊິໄປບ້ານນ້ອງຫັ້ນນະ ທານ້ອງມາຍກໍເລີຍເຫັນເພິ່ນມາແຕ່ສອນພີ່ນ້ອງເອີຍ. ໂອ້ຍ ອາລົມດີຂະໜາດນີ້ ຍິ້ມເປີ້ຍໆ ຊິໄດ້ກິນເຂົ້າລະ ຮະ? ໂອ້ຍເນາະ ເອົາເມືອຖ້າຢູ່ເຮືອນເດີຊະເດີ. ໂດຍ. ດຽວບ່າວຈັນມາລະຊິເອົາເຂົ້າໄປໃຫ້ເດີ. ໂດຍ. ໄປເມືອຖ້າຢູ່ເຮືອນໄປ. ເອົາ ພີ່ນ້ອງເອີຍເນາະ ກະນ້ອງອອນ ພີ່ນ້ອງ ພາລູກໄປສັກຢາເນາະ. ດຽວຈັກໜ່ອຍບຸນກໍຊິເອົາເຂົ້າຊີຣີແລັກສອງກ່ອງ ແລ້ວກະເຂົ້າສານໜຶ່ງກະສອບ ຫຼືວ່າ 50 ກິໂລ ພີ່ນ້ອງເອີຍ ແລ້ວກະມຸ້ງເນາະ ແລ້ວກະເຂົ້າຕົ້ມຂະໜົມ ເຫຼືອຈາກຊື້ຫັ້ນກໍຊື້ເຂົ້າຕົ້ມຂະໜົມໄປຝາກເພິ່ນ ພີ່ນ້ອງເອີຍເນາະ. ເອົາ ດຽວຈັ່ງໄປຫາເພິ່ນຢູ່ເຮືອນອີກຄັ້ງໜຶ່ງ ພີ່ນ້ອງເອີຍເນາະ. ນ້ອງຊອນກໍໄປອັນນັ້ນແລ້ວ ພີ່ນ້ອງເອີຍ. ໄປເສຍຫຍ້າ ໄປຕັດຫຍ້າສວນແລ້ວພີ່ນ້ອງເອີຍເນາະ. ຢູ່ກັບບ່າວບຸນບ້ານປ່າພີ່ນ້ອງເອີຍເນາະ. ອ່ະ ລໍຖ້າເພິ່ນລຸງຈັນມາກ່ອນ ຈັ່ງຊິໄປມອບໃຫ້ເພິ່ນເດີພີ່ນ້ອງນີ້ເນາະ. ເພິ່ນເອົາລົດຊິງກັບມາປະໄວ້ນີ້ພີ່ນ້ອງເອີຍເນາະ. ສ່ວນເຄື່ອງຂອງເພິ່ນກໍເອົາລົງມາແລ້ວບໍ່ ນ້ອງສອນ? ເພິ່ນໄປຈັດໄວ້ຊື່ໆເນາະ. ເອົາລົງມາກໍບໍ່ຍາກເນາະ ປ້ອນລົງນີ້ພີ່ນ້ອງເອີຍເນາະ. ແມ່ນ ອຸ່ນຊື້ແຜ່ນລຽບມາກໍຊິໃຫ້ຊ່າງເພິ່ນປິດບ່ອນນີ້ໄວ້ໃຫ້ ບໍ່ໃຫ້ຝົນພະລົງມາ. ເອົາ ມື້ອື່ນກະຊິໄດ້ເບິ່ງສັງກະສີໃໝ່ເນາະ. ແຜ່ນອາລູຊິງຢ່າງໜາເລີຍພີ່ນ້ອງ ສັ່ງມາໃຫ້ນ້ອງສອນເພິ່ນ. ດຽວມື້ອື່ນຈັ່ງລຸ້ນຊົມນຳກັນເນາະ ການມື້ຮື້ຖອນເນາະ ຮື້ຖອນສັງກະສີເຮືອນນ້ອງສອນເນາະ. ຊິເກັບໄວ້ແຖວນີ້ລະພີ່ນ້ອງເອີຍເນາະ ມັນຈັ່ງບໍ່ເກະກະເນາະ ໄວ້ແຖວນີ້. ແລ້ວກະຕົວໃດສັງກະສີດີກະຊິໃຫ້ນ້ອງສອນເພິ່ນມາມຸງບ່ອນນີ້ໄວ້ ບ່ອນອາບນ້ຳອາບໃນພີ່ນ້ອງເອີຍ. ແລ້ວກະໄວ້ເຮັດບ່ອນດັງຟືນດັງໄຟເຮືອນຄົວລາວແດ່ ທາງໜ້າເຮືອນຄົວພີ່ນ້ອງເອີຍ ທາງໜ້າຫ້ອງນອນນ້ອງສອນພຸ້ນລະພີ່ນ້ອງເນາະ. ເຮັດໄວ້ບ່ອນອາບນ້ຳ ເວລາຄົນກາຍໄປກາຍມາກະພໍໄດ້ບໍ່ໃຫ້ຄົນເຫັນເວລາອາບນ້ຳພີ່ນ້ອງເອີຍເນາະ. ນ້ອງສອນເພິ່ນກະໄດ້ຄືກັບບ່າວເຄີຍຫຼ້າເພິ່ນເນາະ. ເອົາຊະ ໂອເຄພີ່ນ້ອງເນາະ ລໍຖ້າທາງລຸງຈັນມາກ່ອນ ກໍຊິໄປມອບເຂົ້າສານໃຫ້ກັບຄອບຄົວນ້ອງອອນນຳກັນພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ທັກທາຍສະບາຍດີເດີພີ່ນ້ອງເດີ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນ ສະບາຍດີ FC ຜູ້ໃຫຍ່ໃຈບຸນເບິດທຸກທ່ານເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວບຸນສາລະວັນພີ່ນ້ອງເອີຍເນາະ. ເອົາ ຕໍ່ຈາກເມື່ອກີ້ເນາະ ໄດ້ເຫັນນ້ອງອອນເພິ່ນມາແຕ່ສັກຢົງສັກຢາໃຫ້ລູກເນາະ ຫຼືວ່າສີດຢາໃຫ້ລູກແລ້ວ ຕອນ 5 ໂມງເຄິ່ງ ຊິເຂົ້າ 6 ໂມງແລງແລ້ວພີ່ນ້ອງເອີຍເນາະ. ຍຸງກໍກຳລັງແຕກໂຄບ ເພາະວ່ານ້ອງສອນເພິ່ນໄປຕັດຫຍ້າຢູ່ພີ່ນ້ອງເອີຍເນາະ ເຮັດໃຫ້ຍຸງແຕກຕື່ນເນາະ. ພໍຕັດອອກແລ້ວ ຍຸງຫຼືວ່າມະແລງກໍຊິບໍ່ມີແລ້ວພີ່ນ້ອງ ມັນແປນແປນ ມັນສາດຫູສາດຕາ ໜ້າບ້ານໜ້າເຮືອນລາວ ມັນກະແມງໄມ້ແມງຕອກກໍຊິບໍ່ມີແລ້ວພີ່ນ້ອງເອີຍເນາະ. ໂອ້ ດຸຂະໜາດພີ່ນ້ອງເອີຍເນາະ. ຍາມມະແລງໄວລຸ້ນນີ້ຂີ່ລົດໄປຫາຫຼິ້ນຫາຫົວ ແຕ່ນ້ອງສອນຕັດຫຍ້າຕັດຍຸງ ເຮັດວຽກເຮັດງານຢູ່ເຮືອນຢູ່ຊານພີ່ນ້ອງເອີຍເນາະ. ກໍຖືວ່າອີກຜູ້ໜຶ່ງເນາະ ທີ່ໜ້າຈັບຕາມອງເນາະ ການດຸໝັ່ນຂະຫຍັນພຽນຂອງເພິ່ນພີ່ນ້ອງເອີຍເນາະ. ໂອ້ຍ ເອົາ ພີ່ນ້ອງເອີຍເນາະ ກະຊິເອົາເຂົ້າສານເນາະ 50 ກິໂລເນາະ ແລ້ວກະມີມຸ້ງພີ່ນ້ອງເອີຍເນາະ ມຸ້ງໃຫ້ລູກຂອງນ້ອງອອນເພິ່ນເນາະ ແລ້ວກະເຂົ້າຊີແລັກສອງກ່ອງພີ່ນ້ອງ ແລ້ວກະນົມ ຂະໜົມຈຳນວນໜຶ່ງໄວ້ໃຫ້ກັບລູກເພິ່ນ ໄປຝາກໄປຕ້ອນເພິ່ນເນາະ. ເອົາ ເປັນເງິນທາງແມ່ໃຈດີ ແມ່ໃຈບຸນຢູ່ທາງຝັ່ງໄທເດີເນາະ ເພິ່ນກໍໄດ້ຝາກເງິນມາເນາະ 1,500 ບາດພີ່ນ້ອງ ແລ້ວກໍຊື້ເຂົ້າກະສອບໜຶ່ງເນາະ ແລ້ວກໍຊື້ມຸ້ງ ຊື້ເຂົ້າຊີແລັກເນາະ ແລ້ວກໍເຫຼືອຈາກນັ້ນ ໂອນກໍຊື້ເປັນຂະໜົມໄປຝາກນ້ອງເພິ່ນເນາະ. ກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈເນາະ ທາງແມ່ເພິ່ນຫຼາຍໆເນາະ ທີ່ໄດ້ຊົດຊ່ວຍທາງຄອບຄົວນ້ອງອອນເພິ່ນເນາະ. ກໍຂໍໃຫ້ຜົນບຸນທີ່ແມ່ໄດ້ສ້າງມາ ເຮັດມາຊ່ວຍເຫຼືອຄົນທຸກຄົນຍາກເນາະ ກໍຂໍໃຫ້ຜົນບຸນກັບຄືນໄປຫາທາງແມ່ ຫຼືວ່າຄອບຄົວຂອງແມ່ ໃຫ້ຢູ່ເຢັນເປັນສຸກເນາະ ເດີນທາງໄປໃສໃຫ້ຕະຫຼອດປອດໄພເນາະ ໃຫ້ຄຸນພະເຈົ້າຄຸ້ມຄອງເດີເນາະ. ສາທຸພີ່ນ້ອງເອີຍເນາະ. ໄປ ດຽວຊິເອົາໄປໄດ້ບາດນີ້ ຊິໄດ້ຫານ້ອງສອນອີກຄືເກົ່າແລ້ວພີ່ນ້ອງ. ໂອ້ ນ້ອງກໍເມື່ອຍຊ້ຳບາດນີ້ເນາະ. ມີແຕ່ຊິຫາມຊ່ອຍເພິ່ນແລ້ວກັນພີ່ນ້ອງເອີຍເນາະ. ເຫັນລາວເຮັດວຽກເມື່ອຍແລ້ວກໍອີ່ຕົນລາວພີ່ນ້ອງເອີຍເນາະ. ແຕ່ວ່າລາວກໍໄຫວ ແຕ່ວ່າເຮົາກໍບໍ່ຢາກໃຊ້ແຮງງານນ້ອງເພິ່ນຫຼາຍແດ່ ເພິ່ນໄປຕັດຫຍ້າຕັດຍຸງມາກໍເມື່ອຍແລ້ວພີ່ນ້ອງເອີຍເນາະ. ດຽວຈັ່ງຊິຫາມນຳກັນກັບນ້ອງເພິ່ນກ່ອນພີ່ນ້ອງເອີຍເນາະ. ງານໃຫຍ່ແລ້ວມື້ອື່ນນີ້ພີ່ນ້ອງເອີຍ. ຂໍໃຫ້ຟ້າຝົນເປັນໃຈເດີພີ່ນ້ອງເອີຍເນາະ. ເຮືອນຊານຫຼັງແປນລາວຕອນເຊົ້າ ທາງຊ່າງຄືຊິມາເຮັດແຕ່ເຊົ້າຢູ່ພີ່ນ້ອງເອີຍເນາະ. ແຕ່ທາງບຸນກໍຊິມາຕິດຕາມເນາະ ມາເບິ່ງວຽກເບິ່ງງານຕອນເຊົ້າເລີຍພີ່ນ້ອງເອີຍເນາະ ເພື່ອໃຫ້ມີຫຍັງເນາະ ກໍໄດ້ພູດຄຸຍໂອ້ລົມກັນ ກໍຊິໄດ້ງ່າຍກວ່າພີ່ນ້ອງເອີຍເນາະ. ໂອ້ຍ ເມື່ອຍບໍ່ນ້ອງຊາຍ? ນັ່ງຈ້ອງພ້ອງເລີຍພີ່ນ້ອງເອີຍເນາະ. ໂອ້ ໄຫວຢູ່ບໍ່? ສະບາຍດີ ສະບາຍດີ. ເຫື່ອແຕກໂຄບເນາະ. ຂ້ອຍຖ່າຍຮູບເຈົ້າໄວ້ແລ້ວເມື່ອກີ້ນີ້. ໂດຍ ສົ່ງໃຫ້ແລ້ວເດີ. ໂດຍ. ຢ່າງເທ່ເລີຍ. ໂອ້ຍ ເທ່ບ່ອນໃດ? ອ້າວ ຄືແວ່ຫັ້ນ. ຮະ? ບໍ່ໄດ້ເທ່ດອກ ເຮັດວຽກ. ເອົາ ເທ່ໃດ໋ ຄົນຂີ່ໄກໄປໄກມາ ໂອ້ຍ ອ້າຍນີ້ຄືດຸແທ້ ເຂົາວ່າ. ໂອ້ຍ ເຂົາເວົ້າຄືທ່ານ ບໍ່ໃຊ່ເຂົາເວົ້າດຸ. ໂອ້. ໄປຕັດຫຍ້າບ່ອນເຮືອນ ມີຊວນມັນເວັດແລ້ວ ເຂົາວ່າ. ອ້າວ ບໍ່ໄດ້ຕັດຊ້ຳ ເຂົາວ່າ. ອ້າວ ກໍຄືເຫັນນີ້ແຫຼະ ໄວລຸ້ນພາກັນຂີ່ລົດຊົນເຊັນຊົນເຊັນໄປຫາຫຼິ້ນຫາຫົວ ບັດເຈົ້າບັດຕັດຫຍ້າເຮັດວຽກຢູ່. ຖ້າຂ້ອຍເປັນຜູ້ສາວນີ້ ຂ້ອຍຈັບຕາມອງເອົາໄດ້ ຂ້ອຍໄດ້. ໂອ້ຍ ໃຜຊິຈັບຕາມອງ ໜ້າຄືແບ້ ແບ້ບ່ອນໃດເນາະ. ໂອ້ ນ້ອງເພິ່ນຍັງມອງຕົວເອງຕ່ຳຢູ່ ພີ່ນ້ອງເອີຍເນາະ. ບໍ່ຢາກມອງຕົວເອງໃຫ້ມີຄ່າ ມັນຕ່ຳກວ່າໝູ່ ໃຫ້ມັນມີຄ່າ ມີຄ່າບ່ອນໃດ? ຕ້ອງມີລະນ້ອງເອີຍເນາະ. ເອົາ ດີແລ້ວເນາະ ເຮົາກະ ຄວາມຄິດຂອງນ້ອງເພິ່ນກະດີຫຼາຍເນາະ ກະຄືວ່າວຸ້ນລົງຄລິບລົງໄປນະວ່າ ຊື້ເລກຫັ້ນແຫຼະພີ່ນ້ອງ. ນ້ອງສອນເພິ່ນວ່າ ໂອ້ຍ ເກັບເງິນໄປຊື້ຕົ້ມມາມ່າດີກວ່າ. ປ້າລຸງເພິ່ນວ່າ ໂອ້ຍ ຈະທຳເໝືອນນ້ອງສອນພູດດີແລ້ວວ່າ ຊື້ເລກກໍບໍ່ຖືກ ແມ່ກິນເບິດ ເກັບເງິນໄປຊື້ມາມ່າກິນດີກວ່າເນາະ. ໂດຍ. ໂອ້ຍ ຄືວົນໄງເບິດໄປ 200-300 ພຸ້ນພີ່ນ້ອງເອີຍເນາະ ບໍ່ຖືກຊ້ຳເລກກໍໄດ້. ໂອ້ຍເນາະ ເອົາ ມີແຕ່ນ້ອງຊາຍເນາະ ວ່າຈະຂໍເຫື່ອຂໍແຮງນ້ອງອີກຄືເກົ່າຫັ້ນແຫຼະ. ໂດຍ. ເຂົ້າເຮືອນເຈົ້າຍັງບໍ່? ຍັງ ຍັງຢູ່. ຍັງຢູ່ເນາະ. ຍັງບໍ່ໄດ້ຕັກແຫ້ງ ແຫ້ງ ຈຶ່ງຕຳມັນ. ນີ້ຊຸມື້ກີ້ນີ້ຍັງເຂົ້າກະສອບຢູ່ບໍ່? ເຂົ້າສານຢູ່ບໍ່? ເຂົ້າເຈົ້າໃຫ້. ເອີ ຍັງບໍ່ເບິດບໍ່? ອັນນີ້ວຸ້ນຊິໄປໃຫ້ຫຼານເຈົ້າ. ໂດຍ. ເນາະ. ໂດຍ. ໃຫ້ຫຼານເຈົ້າພໍໄດ້ກຸ້ມກິນນະພີ່ນ້ອງ. ມື້ກ່ອນວຸ້ນກໍມອບໃຫ້ກະສອບໜຶ່ງແລ້ວເນາະ ກະທັງແມ່ໃຈບຸນແມ່ໃຈດີເພິ່ນ ແລ້ວກະມີອີກແມ່ທ່ານໜຶ່ງຝາກເງິນມາອີກ ແລ້ວກະຊື້ກະສອບອີກກະສອບໜຶ່ງ. ໂດຍ. ເນາະ ໄປໃຫ້ຫຼານເຈົ້າພຸ້ນແຫຼະເນາະ. ມີແຕ່ຢາກຫາເຫື່ອຫາແຮງເຈົ້າແຫຼະ. ໂດຍ. ຍັງໄຫວຢູ່ບໍ່? ໄຫວກໍຫານຳກັນເນາະ. ໂດຍ. ດຽວ ເອົາຂຶ້ນລະ ມາຈັບກ້ອງໃຫ້ຂ້ອຍແດ່ບາດໜຶ່ງ ຫາມເຂົ້າຊ່ອຍເນາະ. ຂ້ອຍຢາກໃຫ້ເພິ່ນຫາມຜູ້ດຽວລະ ໂອ້ຍ ເກງໃຈພີ່ນ້ອງເອີຍເນາະ. ນ້ອງເພິ່ນກໍເມື່ອຍລະ. ຢ່າງນີ້ບາດນີ້ ລົດຄັນນີ້ສີອະໄລ? ໂອ້ ໜັງສືງາມອີ່ຫຼີພີ່ນ້ອງເອີຍ. ລົດນີ້ລໍຄົນ ລ້າງ ລ້າງ. ເອົ້າ ບ່າວເຄີຍຫຼ້າເອີຍ ເພິ່ນຂຽນແບບນີ້ຊັດເຈນໄດ໋ນີ້. ລ້າງໃຫ້ເດີ ຂີ້ຊື້ຫຼາຍ. ໂອ້ຍ ພາກັນຂີ້ເດີ ລ້າງໃຫ້ເດີ. ມື້ເນາະ ນ້ອງຊອນເນາະ ນ້ຳຈະແຫ້ງບໍ່ມື້ ພາກັນລ້າງບໍ່? ເອີ ເອີ ເອົາລ້າງໃຫ້. ເອີ ກິນຂີ້ຢ່າງດຽວບໍ່ລ້າງເນາະ. ຄືວ່າຢ່າລືມກັນແລ້ວ. ເອີ ໄປລ້າງ ເສຍຂ້ອຍຄ່ານ້ຳກໍບໍ່ລ້າງ. ເອີ ເສຍຄ່ານ້ຳໃຫ້ກໍພໍເນາະ. ເອີ ເອີ ໄປລ້າງໃຫ້. ເອີ ຮະ ຄິດຍັງຫຼາຍເນາະ. ອ່ະ ຄືນໝໍ້ນະ ເອົາຕົວນີ້ກໍໄດ້. ແບບນີ້ເລີຍ. ຮະ? ບໍ່ໄດ້ສະບາຍ. ສະບາຍໃຈບໍ່? ເອີ ໄຫວບໍ່? ໄຫວ. ທາງໃດ? ແບກທາງໃດ? ແບກທາງນີ້. ໄປ ມາຊະ ຕ້ອງເລີຍລະ. ເອີ ຂອບໃຈວ່າ ໂອ້ ຊິຫາມຕົວນ້ອງເພິ່ນ ເພິ່ນກະບໍ່ຍອມພີ່ນ້ອງເອີຍ. ອຶບ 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 ອຶບ. ໂອ້ຍ ແລ້ວນີ້ໄປຫາບນ້ຳພັກຜ່ອນນະນ້ອງເດີ. ເບິ່ງເຈົ້າເມື່ອຍໄດ໋ພີ່ນ້ອງເອີຍ ຈັກຕັດຫຍ້າ ຈັກມາຊ່ອຍແບກເຂົ້າ ກະສອບເຂົ້າອີກເນາະ. ໄປອາບນ້ຳບໍ່ນະ? ໃຊ້ແມ່ໄປທາງໃດລະ? ໄປປະບ່ອນນີ້ກໍໄດ້ເນາະ. ຖອດເກີບກ່ອນບໍ່? ນັກສ່ຳໄດ້ນີ້. ໃສ່ນ້ອງຄອນໄປໃສລະ? ແມ່ເຈົ້າໄປໃສລູກ? ເອີ ປະແລ້ວນ້ອງ. ເອີ ອໍ ຂອບໃຈຫຼາຍ ຂອບໃຈຫຼາຍ. ມາພັກຜ່ອນ ມ້ຽນຈັກມ້ຽນຫຍັງໄວ້ຈົບເຈືອ. ມື້ອື່ນແຕ່ເຊົ້າເດີ. ໂດຍ. ມື້ອື່ນລະເຈົ້າຕື່ນນອນລະໂທຫາຂ້ອຍເດີ. ໂດຍ. ໂອ້ຍ ເມື່ອຍເຊົາໂພພີ່ນ້ອງເອີຍເນາະ. ໃສແມ່ເຈົ້າໄປໃສລູກ? ເອີ ມາລະ ມາ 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 ໄປໃສ່ເສື້ອລູກຫຼານ ໃສ່ສົ່ງເອົາໄວ້. ໂອ້ຍ ບໍ່ໃສ່ສົ່ງໃສ່ເສື້ອລະ ເຂົ້າກ້ອງບໍ່ໄດ້ແລ້ວນີ້. ເອີ ໃສ່ໂສ້ງໃສ່ເສື້ອກ່ອນ ເປີດຟືນເປີດໄຟ ມັນຄ່ຳແລ້ວ. ກຳລັງພາກັນອາບນ້ຳແລ້ວພີ່ນ້ອງເອີຍເນາະ. ພົບພໍ້ກັນຍາມຄ່ອຍຄ່ຳລົງແລງເດີ. ເອົ້າ ເສົາໂຕນີ້ມັນລົ້ມບໍ່ນ້ອງນີ້? ເປີດລະພັງໃສ່ໃໝ່ເດີ. ເຮົາຍັງມາຄ້ຳຕານັ່ງລົ້ມໄດ້ນີ້. ເຮົາຂຸດບໍ່ເລິກເດ້ໂຕນີ້ນີ້ ຂຸດບໍ່ເລິກ. ຄ່ຳມາແລ້ວຍຸງຫຼາຍເດ້ພີ່ນ້ອງ ຍາມຍຸງຫຼາຍຊ້ຳ. ໄປ ຂຶ້ນໄປເທິງໄປ ໄປເບິ່ງເຂົ້າໄປ ບໍ່ເອົາເຂົ້າມາໃຫ້ໄປ. ຊື້ເຂົ້າສານ ແລ້ວກໍເຂົ້າຊີຣີແລັກໃຫ້ລູກເຈົ້າ. ອາບນ້ຳເອງກໍເປັນບາດນີ້ເນາະ. ໂດຍ. ເກັ່ງຫຼາຍ. ອາບນ້ຳເອງ. ໃຊ້ເປີດໄຟເບິ່ງລູກ. ໃຫ້ມັນແຈ້ງໜ້ອຍໜຶ່ງ. ອ່ະ ນັ່ງນີ້ກໍໄດ້ ນັ່ງນີ້ກໍໄດ້. ມັນກໍເຂົ້ານີ້ແຫຼະ. ຈົບເຈືອ ໂອເຄ. ເອົ້າ ໄຫ້ແລ້ວບໍ່? ຮະ? ເຈັບຂາ. ແມ່ນແລ້ວເນາະ ສີດຢາ ເຈັບຂາແດ່ແຫຼະ. ເອົາ ໂອ້ຍເນາະ. ເອົາເນາະ ເອົາບຸນຊື້ເຂົ້າແລ້ວກະມຸ້ງເດີ. ອັນນີ້ໃຊ້ເປັນຢູ່ຕິ? ຮະ? ບໍ່ເຄີຍໄດ້ບໍ່? ບໍ່ວ່າ ບໍ່ເຄີຍໄດ້ຈັກເທື່ອບໍ່ນີ້? ໂດຍ. ໂອ້ຍເນາະ ຍັງໄງ ຄືວ່າເຄີຍຊື້ກັບເຈົ້າຢູ່ນະ ບໍ່ເຄີຍບໍ່? ນີ້ອອກມາປຶບນີ້ ນີ້ພີ່ນ້ອງເອີຍ ນີ້ ນີ້ເດີ. ໂດຍ. ດຶງຕົວນີ້ ນີ້ ດຶງຂຶ້ນສຸດໆເລີຍ. ນີ້ ນີ້ ຄວບ ກຶບ ນີ້ ຂໍໂທດເດີ ນີ້ ຂັງໄວ້ກໍໄດ້ນີ້ ໃຈເອີຍ ນີ້ ລູກໆນອນ ເວລາເກັບກໍບີບຕົວນີ້ເດີ ນີ້ ບີບລົງນີ້ ເວລາຢາກໃຫ້ກາງກໍດຶງຂຶ້ນນີ້. ໂດຍ. ເວລາຢາກປິດກະນີ້ ບໍ່ໄດ້ຍາກເດີ ດຶງຂຶ້ນມັນສຸດນັ້ນ. ເວລາເພິ່ນນອນກໍຄວບໄວ້ນີ້ ມັນຍຸງຈັ່ງບໍ່ຄົບເດີ. ແລ້ວກໍເຂົ້າຊີແລັກໄວ້ກ່ອນເພິ່ນເດີ. ຢ່າງສອງກ່ອງ ກິນແລ້ວກໍຂະໜົມ ຊື້ມາຝາກ. ໃຫ້ຈັ່ງໃດເອົາລູກ ຂອບໃຈກ່ອນໄວ້. ຂອບໃຈ. ຂອບໃຈໄວ້. ຂອບໃຈ. ຂອບໃຈ ຕົບມື. ຂອບໃຈ. ອ່ະ ສອງຖົງເດີ ປັນກັນກິນເດີ. ຂອງເອົາໃສ່ເນາະ. ເອົາ ພີ່ນ້ອງເອີຍເນາະ ເປັນຄ່ຳເປັນມືດເນາະ. ໄປເບິ່ງກ່ອນເນາະ ເບິ່ງແມ່ເພິ່ນສົ່ງມາ. ຊື້ເຂົ້າສານ. ແມ່ເພິ່ນກໍບໍ່ໄດ້ບອກຊອກຊື່ເນາະ ມີແຕ່ວ່າບອກແມ່ໃຈດີເນາະ ແມ່ໃຈດີຢູ່ທາງຝັ່ງໄທນີ້. ແມ່ຜູ້ນີ້ເດີ ເຈົ້າເຄີຍເຫັນບໍ່? ດຽວເຊົາຮູບໃຫ້ເບິ່ງ. ນີ້. ໂດຍ. ເຄີຍຄຸ້ນຢູ່ບໍ່? ເຄີຍເຫັນຢູ່ບໍ່? ບໍ່ເຄີຍ. ຢ່າເຫັນໃນໂທລະສັບ ຢ່າເຫັນໃນໂທລະສັບຕອນເຈົ້າມີໂທລະສັບຕອນນັ້ນ ບໍ່ມີບໍ່? ບໍ່ເຫັນບໍ່? ບໍ່ເຄີຍເນາະ. ອັນນີ້ແມ່ຜູ້ນີ້ເດີ. ໂດຍ. ງາມບໍ່? ຕອນເຮົາມີໂທລະສັບ ເຮົາລືມ. ບໍ່? ລາວງາມບໍ່? ງາມ. ແມ່ງາມພີ່ນ້ອງເນາະ. ໃນລູກລາວກະ ລູກຫຼານລາວພີ່ນ້ອງເນາະ ຢູ່ໃນເຟສບຸກພີ່ນ້ອງເອີຍເນາະ. ແມ່ເພິ່ນກະຕິດຕາມຮັບຊົມເປັນກຳລັງໃຈໃຫ້ກັບເຈົ້າມາຕະຫຼອດເນາະ. ເພິ່ນກໍເລີຍຝາກເງິນມາໃຫ້ນາງບຸນ 1,500 ພີ່ນ້ອງ ເປັນເງິນກີບກະ 980,000 ເນາະ 980,000 ບຸນຊື້ເຂົ້າເນາະ 650,000 ຊື້ນີ້ອີກເນາະ ແລ້ວກໍຊື້ມຸ້ງອີກພີ່ນ້ອງເນາະ ລວມເປັນ 940,000 ພີ່ນ້ອງເນາະ. ແລ້ວກໍຊື້ຂະໜົມມາຝາກນ້ອງເພິ່ນອີກເນາະ. ກໍມີແຕ່ໃຫ້ທາງນ້ອງອອນເນາະ ຕັ້ງໃຈຂອບມຸກຂອບໃຈ ຂອບບຸນຂອບຄຸນທາງແມ່ເພິ່ນເດີ. ພຸ້ນແຫຼະ ເພິ່ນກຳລັງນັ່ງເບິ່ງຊົມ ນັ່ງຊົມເຈົ້າຢູ່. ເອົາ ເວົ້າເລີຍເນາະ. ຂອບຄຸນ ຂອບບຸນແມ່ໃຈດີເດີ ໂດຍ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຄິດສິ່ງໃດ ຂໍໃຫ້ໄດ້ສິ່ງນີ້ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ເທວະດາຮັກແພງທັງໝົດຄອບຄົວແມ່ໃຈດີ ທັງບ່າວບຸນນຳ ຂໍໃຫ້ບ່າວບຸນໄປໃສມາໃສໃຫ້ລອດປອດໄພ ຂໍໃຫ້ບ່າວບຸນໄປໃສມາໃສກໍມີຄົນຮັກຄົນແພງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຄິດສິ່ງໃດ ຂໍໃຫ້ໄດ້ສິ່ງນີ້ ຂໍໃຫ້ເທວະດາຮັກແພງທັງໝົດຄອບຄົວບ່າວບຸນເດີ. ສາທຸ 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 ສາທຸເນາະ. ໂດຍ. ຂໍໃຫ້ສຸຂະພາບຮ່າງກາຍແຂງແຮງ ບໍ່ເຈັບບໍ່ໄຂ້ ເບິດໃນຄອບໃນຄົວກໍພໍໃຈແລ້ວ ບຸນກໍໄດ້ເນາະ. ມີແຕ່ເຮົາກໍຫາເລື່ອງຫາເງິນຫາຄຳ ກໍຢູ່ໃນສຸຂະພາບເຮົານີ້ແຫຼະເນາະ. ຖ້າວ່າໃຫ້ສຸຂະພາບເຮົາບໍ່ແຂງແຮງ ເຮົາກໍໄປໃສມາໃສກໍຍາກເນາະ. ໂດຍ. ມີແຕ່ສູ້ໆໄປເນາະ. ໂດຍ. ເຈົ້າກໍຕັ້ງອົກຕັ້ງໃຈເນາະ ເບິ່ງລ້ຽງລູກເຕົ້າໃຫ້ມັນໃຫຍ່ມັນສູງເດີ. ໂດຍ. ເຂົ້າກໍໄດ້ແລ້ວເດ້ ບາດນີ້ 100 ກິໂລແລ້ວເນາະ. ເຮົາດີໃຈ ໃຫ້ແມ່ຊ່ວຍ. ແຕ່ເກົ່ານີ້ເຮົາຍັງ ເຂົາຍັງບໍ່ຮູ້ເຮົາ ເຮົາທຸກແຮງກວ່ານີ້. ດຽວນີ້ເຮົາດີໃຈແຮງແລ້ວ ເຮົາຂອບໃຈຫຼາຍໆ. ໂດຍ. ເອົາຊະເນາະ. ໂດຍ. ໂອ້ ຍັງຫຼາຍ ບຸນກໍມາເປັນສະພານບຸນໃຫ້ທາງແມ່ເພິ່ນ ກໍດີມຸກດີໃຈ ບຸນກໍໄດ້ ກໍຕ້ອງຂໍຂອບບຸນຂອບຄຸນ ຂອບມຸກຂອບໃຈນຳທາງແມ່ທີ່ໄດ້ໄວ້ເນື້ອເຊື່ອໃຈກັບບ່າວບຸນ ເປັນສະພານບຸນໃຫ້ ບຸນກໍຮູ້ສຶກໄດ້ມີບຸນຫຼາຍເນາະ ໄດ້ເປັນສະພານບຸນໃຫ້ແມ່ ທຳບຸນຮ່ວມກັນເນາະ ຊື້ເຂົ້າສານເນາະ ຂະໜົມ ເອົາແມ່ນເຂົ້າຊີຣີແລັກເນາະ ແລ້ວກໍມຸ້ງຕ່າງໆໄວ້ໃຫ້ລູກເພິ່ນ. ເຂົ້ານີ້ລູກເຮົາກິນແຮງ. ກິນຫຼາຍບໍ່? ກິນ ມັກກິນບໍ່? ໂດຍ. ກ່ອງໜຶ່ງຈັກມື້ໄດ້ນີ້? ໄດ້ສາມ ຫ້າມື້ໝົດ. ກ່ອງໜຶ່ງຕໍ່ 5 ມື້ເນາະ. ໂດຍ. ສອງກ່ອງໄດ້ຢູ່ 10 ມື້ ພີ່ນ້ອງເອີຍເນາະ. ແຕ່ມັນແພງພີ່ນ້ອງເອີຍ ນີ້ ເຮົາຊື້ບໍ່ໄດ້. 70 ພັນເນາະ. ເຮົາຕອນເຮົາປ້ອນລູກເຮົາເຂົ້ານີ້ ບັດເຮົາໝົດເຂົ້ານີ້ເຮົາ 100 ກວ່າບາດກ່ອງໜຶ່ງ ພີ່ນ້ອງເອີຍເນາະ. ເຮົາຫຍ້ຳເຂົ້າ ເຂົ້າເຮົາຕົ້ມ ລູກເຮົາກິນຍາກ ເຄີຍກິນເຂົ້ານີ້. ໄປຊະ ດຽວບຸນໄປຫາພັກຜ່ອນ ຫາຢູ່ຫາກິນກ່ອນເດີ ບາດນີ້ເດີ. ໂດຍ. ເມຍມາເບິດມື້ແລ້ວບາດນີ້ ບໍ່ເປັນຫຍັງ ຂອບໃຈຫຼາຍເນາະ. ໂດຍ. ດຽວໄປຫາກິນກັບບ່າວຈັນ ບ່າວເວລາ ບ່າວບຸນກ່ອນ ພີ່ນ້ອງເອີຍເນາະ. ໄປ ສະບາຍດີ ສະບາຍດີ. ໂດຍ ສະບາຍດີ. ສະບາຍດີເດີລູກຫຼານເດີ ເປັນຄົນຮູ້ຜູ້ດີເດີ. ໂດຍ. ນອນແລ້ວພີ່ນ້ອງເອີຍເນາະ ກິນນົມນອນແລ້ວ. ອ່ະ ໂອເຄພີ່ນ້ອງເອີຍເນາະ ດຽວເດີນທາງໄປທາງອື່ນທາງໄກກ່ອນບາດນີ້ເດີ. ໄປພີ່ນ້ອງເອີຍ ອຶບ ອຶບ ໄປ ໂອເຄພີ່ນ້ອງເອີຍ ລາພີ່ລານ້ອງພຽງສ່ຳນີ້ກ່ອນເດີ. ຄ່ຳມືດຕື່ນຕາແລ້ວເນາະ ຂອບບຸນຂອບຄຸນ ຂອບມຸກຂອບໃຈທາງແມ່ໃຈດີ ເພິ່ນກໍເປັນຄົນໄທເນາະ ໄດ້ຝາກເງິນມາໃຫ້ທາງບ່າວບຸນເປັນສະພານບຸນໃຫ້ ຊ່ວຍເຫຼືອທາງຄອບຄົວນ້ອງອອນ ກໍຂໍໃຫ້ຢູ່ດີມີແຮງແມ່ເດີເນາະ. ບ່າວບຸນເອົາມາສົ່ງ ມາມອບມາສົ່ງໃຫ້ເພິ່ນແລ້ວເນາະ. ເອົາ ແລ້ວກໍຂອບບຸນຂອບຄຸນ ຂອບມຸກຂອບໃຈທາງຜູ້ໃຫຍ່ໃຈດີເນາະ ຫຼືວ່າທາງຜູ້ໃຫຍ່ໃຈບຸນ FC ເບິດທຸກທ່ານທີ່ເຂົ້າມາ ມາຊົມ ເປັນກຳລັງໃຈໃຫ້ກັບບ່າວບຸນສາລະວັນຕະຫຼອດມາເນາະ ແລ້ວກໍທີມງານເຮົາເບິດສູ່ຜູ້ສູ່ຄົນເດີເນາະ. ຈົ່ງຢູ່ດີມີແຮງ ສຸກກາຍສະບາຍໃຈເນາະ. ຄລິບນີ້ຂໍລາກ່ອນພີ່ນ້ອງ ສະບາຍດີເດີພີ່ນ້ອງເດີ.